ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ສຳລັບມື້ນີ້ ຂ້າພະເຈົ້າຈະມາເລົ່າກ່ຽວກັບການປະຕິບັດການຂອງເຈົ້າໜ້າທີ່ ປກສ ຂັ້ນສູນກາງ ແລະກໍທ້ອງຖິ່ນ ທີ່ດຳເນີນການຕິດຕາມຈັບກຸມກວາດລ້າງພວກກຸ່ມແກ້ງຄໍເຊັນເຕີ ຫຼືວ່າພວກແກ້ງສະແກມເມີ ພວກສໍ້ສົນສໍ້ໂກງທາງອອນລາຍນີ້ນະ. ເຊິ່ງປະເທດລາວຂອງພວກເຮົາໃນປັດຈຸບັນນີ້ ນັບຕັ້ງແຕ່ປີ 2026 ເປັນຕົ້ນມານີ້ ຂ້າພະເຈົ້າສັງເກດເຫັນວ່າ ທາງພັກກໍຄືລັດຖະບານນັ້ນ ໄດ້ມີການເອົາຈິງເອົາຈັງໄດ໋ ກ່ຽວກັບການປາບປາມກຸ່ມແກ້ງຄໍເຊັນເຕີ ຫຼືວ່າກຸ່ມຕົ້ມຕຸນຜ່ານລະບົບອອນລາຍນີ້ນະ. ໃນແຕ່ລະຄັ້ງທີ່ເພິ່ນປະກາດອອກມານັ້ນ ກໍສາມາດຈັບກຸມຄຸມຂັງ ແລ້ວກໍກວດຍຶດຂອງກາງອີ່ຫຍັງຕ່າງໆນະ ທີ່ກ່ຽວຂ້ອງກັບການກໍ່ອາຊະຍາກຳທາງອອນລາຍນີ້ ໄດ້ເປັນຈຳນວນຫຼາຍເດ້ທ່ານຜູ້ຊົມ ໄດ້ເປັນຈຳນວນຫຼາຍ. ອັນນີ້ກໍຂໍສະແດງຄວາມຊົມເຊີຍມາຍັງພາກສ່ວນທີ່ກ່ຽວຂ້ອງ ກໍຄືເຈົ້າໜ້າທີ່ປ້ອງກັນຄວາມສະຫງົບສຸກ ແລະກໍທີ່ສຳຄັນ ໂອ້ ຂ້າພະເຈົ້າຊົມເຊີຍເດ້ ລັດຖະມົນຕີກະຊວງປ້ອງກັນຄວາມສະຫງົບສຸກຄົນໃໝ່ນີ້ ຖືວ່າເພິ່ນໃຫ້ຄວາມສຳຄັນ ແລະກໍໃຫ້ຄວາມໃສ່ໃຈກ່ຽວກັບການປາບປາມແກ້ງກໍ່ອາຊະຍາກຳທາງອອນລາຍ ໂດຍສະເພາະແມ່ນແກ້ງຄໍເຊັນເຕີກໍດີ ແກ້ງສະແກມເມີ ອີ່ຫຍັງຕ່າງໆນີ້ແຫຼະເນາະ ພວກຕົ້ມຕຸນທາງອອນລາຍ ບໍ່ວ່າຈະເປັນເກມ ເປັນອີ່ຫຍັງຕ່າງໆນີ້ ທີ່ມີການຕົວະຍົວະຫຼອກລວງອັນພໍ່ແມ່ປະຊາຊົນລາວບັນດາເຜົ່າ ແລະກໍຕົວະຍົວະຫຼອກລວງຄົນເກືອບວ່າໃນຂອບເຂດທົ່ວໂລກພຸ້ນແຫຼະ ທີ່ເຂົາເຈົ້າສາມາດສື່ສານໄດ້ນະ ເຂົາເຈົ້າກໍຕົວະໄປໝົດ ແລະກໍເຮັດໃຫ້ເກີດຜົນກະທົບເນາະ ດ້ານລົບຫັ້ນແຫຼະ ຕໍ່ການດຳລົງຊີວິດຂອງປະຊາຊົນລາວບັນດາເຜົ່າ ແລະກໍຕໍ່ເຫຍື່ອ ແລະຜູ້ທີ່ຕົກເປັນເຫຍື່ອ ແລະກໍໄດ້ຮັບຄວາມເສຍຫາຍຈາກຂະບວນການແກ້ງຄໍເຊັນເຕີເຫຼົ່ານີ້ ທ່ານຜູ້ຊົມ. ແລະໃນປີນີ້ ໂດຍສະເພາະແມ່ນປີ 2026 ນີ້ ຕາມທີ່ຂ້າພະເຈົ້າຕິດຕາມເບິ່ງນີ້ນະ ຕາມທີ່ຂ້າພະເຈົ້າຕິດຕາມເບິ່ງນີ້ ຂ້າພະເຈົ້າສັງເກດເຫັນວ່າ ທາງ ປກສ ເນາະ ທາງກະຊວງປ້ອງກັນຄວາມສະຫງົບສຸກຂັ້ນສູນກາງ ແລະກໍຂັ້ນທ້ອງຖິ່ນນີ້ ສາມາດຈັບກຸມຄຸມຂັງພວກແກ້ງຄໍເຊັນເຕີ ຫຼືວ່າພວກກໍ່ອາຊະຍາກຳຜ່ານລະບົບອອນລາຍນີ້ ວ່າບໍ່ແມ່ນຮອດ 4-5,000 ຄົນແລ້ວບໍ່ ທ່ານຜູ້ຊົມ ນັບຕັ້ງແຕ່ປີ 2026 ມານີ້. ເຊິ່ງເມື່ອກ່ອນນັ້ນກໍເຄີຍໄດ້ຍິນຕັ້ງແຕ່ຂ່າວໆກ່ຽວກັບການຕົວະຍົວະຫຼອກລວງຢູ່ອັນປະເທດກຳປູເຈຍບໍ ຢູ່ພະມ້າບໍ ຢູ່ຈີນບໍເນາະ ແລະກໍຄັນຢູ່ປະເທດລາວກໍແມ່ນຢູ່ສາມຫຼ່ຽມຄຳຫັ້ນແຫຼະເນາະ ຢູ່ເມືອງຕົ້ນເຜິ້ງຫັ້ນນະ ທີ່ເປັນເຂດເສດຖະກິດພິເສດທີ່ຈີນເຂົ້າໄປສຳປະທານຈາກລັດຖະບານນັ້ນ ມັນກໍຊິປະມານນັ້ນ. ແຕ່ວ່າຕົກມາປີ 2026 ນີ້ ຕາມທີ່ຕິດຕາມຂໍ້ມູນຂ່າວສານ ແລະກໍຕາມທີ່ໄດ້ຮັບຊາບຜ່ານສື່ອອນລາຍນັ້ນນະ ໂອ້ ແກ້ງຄໍເຊັນເຕີດຽວນີ້ມັນມີການຂະຫຍາຍຕົວເປັນວົງກວ້າງ ມີເກືອບວ່າທຸກໆແຂວງ ແລະທີ່ສຳຄັນນະ ຮູບແບບການດຳເນີນການຂອງພວກເຂົາເຈົ້ານະ ການສໍ້ໂກງອີ່ຫຍັງຕ່າງໆຂອງພວກເຂົາເຈົ້ານະ ມີການປ່ຽນແປງຮູບແບບໄປຕະຫຼອດ. ເຊິ່ງໃນເມື່ອກ່ອນນັ້ນ ພວກແກ້ງຄໍເຊັນເຕີເຫຼົ່ານີ້ນັ້ນ ເຂົາຈະເຊົ່າໂຮງແຮມເນາະ ເຊົ່າໂຮງແຮມ ບ້ານພັກອີ່ຫຍັງຕ່າງໆນີ້ ຫຼືວ່າຮ້ານອາຫານ ສະຖານບັນເທີງອີ່ຫຍັງຕ່າງໆນີ້ ເປັນອັນບ່ອນກໍ່ອາຊະຍາກຳຜ່ານລະບົບອອນລາຍ ຫຼືວ່າເປັນສູນ ຫຼືວ່າເປັນຖານປະຕິບັດການຂອງພວກແກ້ງຄໍເຊັນເຕີ ເພື່ອຕົ້ມຕຸນ ຫຼືວ່າເພື່ອຕົວະຍົວະຫຼອກລວງຜູ້ບໍລິໂພກນັ້ນ ສ່ວນຫຼາຍເຂົາຈະໃຊ້ອັນສະຖານທີ່ເຫຼົ່ານັ້ນ. ແຕ່ວ່າມາປັດຈຸບັນນີ້ບໍ່ແມ່ນເດ້ທ່ານຜູ້ຊົມ ສາງນີ້ນະ ສາງເກັບເຄື່ອງນີ້ກໍແມ່ນ ໂອ້ຍ ກໍຈະແມ່ນກະເດຍກະດໍເນາະ ສາງເກັບເຄື່ອງກໍແມ່ນ ອີ່ຫຍັງ ຖຽງໄຮ່ຖຽງນານີ້ກໍແມ່ນ ເຮືອນຊິເພໆ ອີ່ຫຍັງໜ້ອຍໜຶ່ງນີ້ກໍແມ່ນ ເຂົາເຈົ້າເຂົ້າໄປເຊົ່າ ແລ້ວເຂົາກໍໃຊ້ອັນຈຸດເຫຼົ່ານັ້ນນະ ກາຍເປັນສູນປະຕິບັດການຕົວະຍົວະຫຼອກລວງຜ່ານລະບົບອອນລາຍ. ເບິ່ງແມ ອັນຮູບແບບການຕົວະຍົວະຂອງເຂົາເຈົ້າ ມັນປ່ຽນແປງໄປເດ້ທ່ານຜູ້ຊົມ ມັນປ່ຽນແປງໄປໃນແຕ່ລະມື້ນັ້ນ. ແລະສຳລັບພວກທີ່ຖືກຈັບກຸມຄຸມຂັງ ຫຼືວ່າເວລາເຈົ້າໜ້າທີ່ນະ ເຂົ້າໄປກວດກາ ແລ້ວກໍສາມາດຈັບກຸມຄຸມຂັງ ບໍ່ວ່າຈະເປັນອັນກຸ່ມຕົ້ມຕຸນກໍດີ ບໍ່ວ່າຈະເປັນອຸປະກອນອີ່ຫຍັງຕ່າງໆກໍດີນະ ອັນລຳດັບແລກໆນີ້ເນາະ ທີ່ສາມາດກວດພົບຫັ້ນນະ ຄົນນະ ສັນຊາດທີ່ສາມາດກວດພົບຫຼາຍທີ່ສຸດນະ ໃນເມື່ອກ່ອນນີ້ແມ່ນຈີນເດ້ ຈີນນີ້ເປັນອັນດັບໜຶ່ງມາໂດຍຕະຫຼອດ ກວດກາຢູ່ບ່ອນໃດກໍແລ້ວແຕ່ເນາະ ເປັນອັນດັບໜຶ່ງ. ອັນດັບສອງມານີ້ກໍແມ່ນໄທເນາະ ອັນດັບສອງມາໄທ ຫຼາຍເນາະ ເຫັນບໍ່ ມັນເປັນແນວນັ້ນເດ້. ອັນດັບສາມມາຈຶ່ງແມ່ນອັນພະມ້າບໍ ກຳປູເຈຍບໍ ແລ້ວກໍມີຄົນຈາກທະວີບອາຟຣິການຳເດ້ ທະວີບອາຟຣິກາບໍ ອາຊີກາງບໍ ເກົາຫຼີໃຕ້ນີ້ກໍມີເນາະ ຫຼາຍຂະໜາດທີ່ເຂົ້າມາອັນສວຍໃຊ້ແຜ່ນດິນຂອງປະເທດລາວ ສວຍໃຊ້ສະຖານທີ່ຕ່າງໆໃນປະເທດລາວຂອງພວກເຮົານີ້ນະ ກໍ່ອາຊະຍາກຳຜ່ານລະບົບອັນອອນລາຍ ຫຼືວ່າຜ່ານອັນລະບົບອີເລັກໂທຣນິກນີ້ນະ ຫຼາຍຂະໜາດທ່ານຜູ້ຊົມ. ແລະມາໃນວັນທີ 18 ກໍລະກົດ 2026 ທີ່ຜ່ານມານັ້ນ ເຈົ້າໜ້າທີ່ທີ່ກ່ຽວຂ້ອງກໍຄືເຈົ້າໜ້າທີ່ປ້ອງກັນຄວາມສະຫງົບສຸກຂັ້ນສູນກາງ ແລະກໍສົມທົບກັບກອງກຳລັງຂອງ ປກສ ນະຄອນຫຼວງນັ້ນ ກໍໄດ້ເຂົ້າໄປກວດຄົ້ນ ໝາຍຄວາມວ່າເຂົ້າໄປກວດຄົ້ນ ແລະກໍເຂົ້າໄປສຳຫຼວດກວດກາຕຶກໃຫ້ເຊົ່າແຫ່ງໜຶ່ງຢູ່ເຂດເສດຖະກິດພິເສດດົງໂພສີນັ້ນແຫຼະເນາະ ກໍສາມາດເຂົ້າໄປຈັບກຸມຄຸມຂັງພວກທີ່ເປັນແກ້ງສະແກມເມີ ຫຼືວ່າແກ້ງຄໍເຊັນເຕີຫັ້ນແຫຼະເນາະ ໄດ້ປະມານຢູ່ ຕາມທີ່ຂ້າພະເຈົ້າເຫັນໃນໂລກໂຊຊຽວມີເດຍນີ້ 589 ຄົນ ທ່ານຜູ້ຊົມ 589 ຄົນ. ເບິ່ງແມ້ ປາດໂທ້ ມັນສ່ຳໂຮງງານ ສ່ຳໂຮງງານອຸດສາຫະກຳພຸ້ນເນາະ ປາດ ບັກຫຼາຍໆໜຶ່ງ 589 ຄົນ. ໃນນັ້ນມີຄົນໄທ ຊຸດນີ້ມີຄົນໄທຫຼາຍເນາະ 373 ຄົນເນາະ ແລະຜູ້ຍິງທີ່ເປັນຄົນໄທເນີ້ຍ 198 ຄົນ. ອັນນີ້ໜ້າຈະມີທັງພວກທີ່ສະໝັກໃຈມາເຮັດ ແລະກໍພວກທີ່ຖືກຕົວະຍົວະຫຼອກລວງໃຫ້ມາເຮັດ ຕາມທີ່ຂ້າພະເຈົ້າເຂົ້າໃຈນະ. ຫຼາຍຂະໜາດ ເຫັນບໍ່ທ່ານຜູ້ຊົມ? ອັນດັບສອງມາກວດພົບໃນຄັ້ງນີ້ນະ ມີຄົນລາວປາດຫຼາຍເປັນປະຫວັດການ ທ່ານຜູ້ຊົມ 199 ຄົນ ຜູ້ຍິງ 105 ຄົນ ຄົນລາວເຂົ້າໄປຮ່ວມຂະບວນການເປັນແກ້ງຄໍເຊັນເຕີຢູ່ຫັ້ນ ປາດ ຫຼາຍຂະໜາດເນາະ. ຖັດມາແມ່ນຫຍັງ? ມີຫວຽດນາມ ຄົນຫວຽດນາມ 15 ຄົນ ແມ່ຍິງສີ່ຄົນ ແລະອັນສຸດທ້າຍກໍແມ່ນກຳປູເຈຍເນາະ ສອງຄົນໃນຫັ້ນມີແຕ່ແມ່ຍິງເນາະ ສຳລັບກຳປູເຈຍ. ອັນນີ້ຄືການກວດຄົ້ນ ການໄລ່ຈັບກຸມຄຸມຂັງຄັ້ງລ່າສຸດຂອງເຈົ້າໜ້າທີ່ຕຳຫຼວດທີ່ໄປກວດຄົ້ນບັນດາສະຖານທີ່ຕ່າງໆນັ້ນ ຢູ່ເຂດເສດຖະກິດພິເສດດົງໂພສີເນາະ ໄດ້ລ່າສຸດທ່ານຜູ້ຊົມ 589 ຄົນ ທ່ານຜູ້ຊົມ ປາດ ຫຼາຍອີ່ຫຼີ ຂ້າພະເຈົ້າບໍ່ຢາກເຊື່ອເນາະ. ແລະໃນນີ້ ບັນດາອຸປະກອນຕ່າງໆເນາະ ທີ່ເຂົາເຈົ້າໃຊ້ໃນການກະທຳຄວາມຜິດຜ່ານລະບົບອອນລາຍນີ້ນະ ໃນການສໍ້ໂກງ ເວົ້າງ່າຍ ໃຊ້ເປັນເຄື່ອງມືໃນການຕົວະຍົວະຫຼອກລວງຜ່ານລະບົບອອນລາຍນີ້ ເຈົ້າໜ້າທີ່ກໍສາມາດຈັບກຸມ ແລະກໍກວດຍຶດບັນດາອຸປະກອນຕ່າງໆ ມີຫຍັງແດ່ທ່ານຜູ້ຊົມ ເບິ່ງແມ ຄອມພິວເຕີຕັ້ງໂຕະ 1517 ເຄື່ອງ ຄົນ 589 ຄົນ ແຕ່ວ່າຄອມພິວເຕີນີ້ ສາມທົບຂອງຈຳນວນຄົນ ເບິ່ງແມ ມັນຊິເອົາໄປໃຊ້ວຽກອີ່ຫຍັງກະເດຍກະດໍເນາະ ຄັນບໍ່ໄປຕົວະຍົວະຫຼອກລວງຜ່ານລະບົບອອນລາຍ. ໜັກໄປກວ່ານັ້ນທ່ານຜູ້ຊົມ ມີໂນ້ດບຸກ 4075 ໜ່ວຍ ໂນ້ດບຸກ 4075 ໜ່ວຍ ເບິ່ງແມ ມັນເອົາໄປເຮັດວຽກອີ່ຫຍັງກະເດຍກະດໍ ຄັນບໍ່ແມ່ນເອົາເຂົ້າໄປໃຊ້ເປັນເຄື່ອງມືໃນການຕົວະຍົວະຫຼອກລວງຕົ້ມຕຸນຜ່ານລະບົບອອນລາຍນີ້ ມັນບໍ່ມີໄດ້ເຮັດວຽກແນວອື່ນ. ປົກກະຕິແລ້ວນີ້ ຄົນຄົນໜຶ່ງມັນຈະໃຊ້ ອ້າວ ຖ້າຫຼາຍແທ້ເນາະ ມີໂນ້ດບຸກໜ່ວຍໜຶ່ງ ແລ້ວກໍມີຄອມພິວເຕີຕັ້ງໂຕະໜ່ວຍໜຶ່ງ ແລ້ວກໍມີໂທລະສັບໜ່ວຍໜຶ່ງ ມັນກໍຊິປະມານນັ້ນເນາະ ຄັນວ່າເຮັດວຽກປົກກະຕິນີ້ນະ. ອັນນີ້ບໍ່ແມ່ນແລ້ວເນາະ ໂດຍສະເພາະແມ່ນຄອມພິວເຕີໂນ້ດບຸກນີ້ 4000 ກວ່າເຄື່ອງ 4000 ມັນເພີ່ມຂຶ້ນແປດທົບທ່ານຜູ້ຊົມ. ໂອ້ຍ ມັນຊິໄປເຮັດວຽກປົກກະຕິອີ່ຫຍັງກະເດຍກະດໍ ຄັນບໍ່ແມ່ນເອົາໄປໃຊ້ເປັນເຄື່ອງມືຕົວະຍົວະຫຼອກລວງ ແລ້ວກໍຕົ້ມຕຸນຜ່ານລະບົບອອນລາຍນີ້ ເບິ່ງແມທ່ານຜູ້ຊົມ ຄວາມຫຼາຍຂອງມັນນັ້ນ. ນອກຈາກນັ້ນກໍຍັງມີໂທລະສັບມືຖື 5245 ເຄື່ອງ ໂທລະສັບມືຖື 5245 ເຄື່ອງ ເບິ່ງແມ ເພີ່ມຂຶ້ນ 10 ທົບ ເພີ່ມຂຶ້ນ 10 ກວ່າທົບ ເຫັນບໍ່? ມັນເອົາໄປໃຊ້ຫຍັງ? ລວມໆກັນແລ້ວນີ້ ປາດໂທ້ ຕົກຢູ່ປະມານ 10,000 ກວ່າເຄື່ອງ ອຸປະກອນທີ່ທາງການເຈົ້າໜ້າທີ່ລາວສາມາດກວດຍຶດກວດຈັບໄດ້ຫັ້ນ 10,000 ກວ່າເຄື່ອງ ຄົນ 500 ກວ່າຄົນ. ເບິ່ງແມ ມັນເອົາໄປໃຊ້ຫຍັງກະເດຍກະດໍ ຄັນບໍ່ເອົາໄປໃຊ້ໃນການຕົວະຍົວະຫຼອກລວງຕົ້ມຕຸນຜ່ານລະບົບອອນລາຍນີ້ນະ ເຫັນບໍ່? ມັນເປັນແນວນັ້ນເດ້. ກໍແນ່ນອນແຫຼະ ຂ້າພະເຈົ້າເຊື່ອແນ່ວ່າ 100% ແມ່ນໃຊ້ຕົວະຍົວະຫຼອກລວງຕົ້ມຕຸນພໍ່ແມ່ປະຊາຊົນບັນດາເຜົ່າ ບໍ່ວ່າຈະເປັນຄົນລາວ ຄົນໄທ ຄົນຫວຽດນາມ ຄົນກຳປູເຈຍ ຫຼືຄົນອີ່ຫຍັງກໍແລ້ວແຕ່ເນາະ ໃຫ້ໄດ້ຮັບຄວາມເດືອດຮ້ອນເນາະ ໃຫ້ເສຍຊັບ ບາງຄັ້ງກໍໃຊ້ຄຳນາບຂູ່ອີ່ຫຍັງຕ່າງໆ ໃຫ້ເກີດຄວາມຢ້ານກົວ ແລ້ວກໍເຮັດໃຫ້ກຸ່ມຄົນເຫຼົ່ານັ້ນ ຫຼືວ່າຜູ້ເຫຍື່ອເຫຼົ່ານັ້ນນະ ໂອນເງິນມາໃຫ້ກໍມີເດ້. ມັນເປັນລັກສະນະແບບຊັ້ນເດ້ທ່ານຜູ້ຊົມ. ອັນນີ້ ໂອ້ ຂໍສະແດງຄວາມຊົມເຊີຍເດ້ ຂໍສະແດງຄວາມຊົມເຊີຍ ຂໍສະແດງຄວາມຂອບມົກຂອບໃຈມາຍັງເຈົ້າໜ້າທີ່ທີ່ກ່ຽວຂ້ອງທຸກພາກສ່ວນ ບໍ່ສະເພາະແຕ່ເຈົ້າໜ້າທີ່ຕຳຫຼວດເນາະ ຜູ້ທີ່ໃຫ້ເບາະແສກໍເຊັ່ນດຽວກັນເນາະ. ໂອ້ ຊົມເຊີຍເປັນຢ່າງຍິ່ງ. ອັນນີ້ມັນເຮັດໃຫ້ປະເທດລາວຂອງພວກເຮົານັ້ນເບົາຂຶ້ນອີກຫຼາຍເທົ່າເດ້ທ່ານຜູ້ຊົມ ເບົາຂຶ້ນອີກຫຼາຍເທົ່າ ແລະກໍທີ່ສຳຄັນ ມັນເປັນການຊ່ວຍພັກຊ່ວຍລັດປາບປາມພວກກະທຳຜິດກົດໝາຍ ພວກກໍ່ອາຊະຍາກຳ ພວກກະທຳຜິດຜ່ານລະບົບອອນລາຍນະ ພວກຕົ້ມຕຸນຜ່ານລະບົບອອນລາຍນີ້ໄດ້ຫຼາຍອີ່ຫຼີທ່ານຜູ້ຊົມ. ໂດຍສະເພາະແມ່ນເຈົ້າໜ້າທີ່ຕຳຫຼວດນີ້ນະ ຜູ້ທີ່ເຂົ້າໄປສ່ຽງເປັນສ່ຽງຕາຍເນາະ ໄປຈັບໄປກຸມພວກນີ້ ໂອ້ ຂ້າພະເຈົ້າຂໍສະແດງຄວາມຊົມເຊີຍເດ້ ທີ່ບັນດາທ່ານນະເສຍສະຫຼະທັງສະຕິປັນຍາເຫື່ອແຮງ ລວມທັງຊີວິດພຸ້ນແຫຼະ. ບາງຄັ້ງກະ ມີຄວາມສ່ຽງໄດ໋ເນາະ, ແຕ່ພວກທ່ານກໍຍັງຕັ້ງໜ້າຕັ້ງຕາປະຕິບັດໜ້າທີ່ວຽກງານນັ້ນ ໃຫ້ສາມາດສຳເລັດລຸລ່ວງໄປໄດ້ໂດຍດີ. ອັນນີ້ຂ້າພະເຈົ້າຂໍສະແດງຄວາມຊົມເຊີຍເປັນຢ່າງຍິ່ງ ແລະ ທີ່ສຳຄັນ ປັດຈຸບັນນີ້ພັກກໍຄືລັດຖະບານນັ້ນ ໂດຍສະເພາະແມ່ນລັດຖະບານນີ້ ໄດ້ປະກາດອອກມາຊັດເຈນທີ່ສຸດວ່າ ຂໍຄວາມຮ່ວມໄມ້ຮ່ວມມືນຳພໍ່ແມ່ປະຊາຊົນລາວບັນດາເຜົ່ານີ້ນະ ກະລຸນາແຈ້ງເບາະແສ ໃຫ້ເບາະແສແກ່ເຈົ້າໜ້າທີ່ຕຳຫຼວດ ແລະ ຊ່ວຍກັນສອດສ່ອງດູແລເນາະ, ຊ່ວຍກັນສອດສ່ອງດູແລວ່າ ເປັນຫູເປັນຕາໃຫ້ເຈົ້າໜ້າທີ່ຕຳຫຼວດວ່າ ຄົນເນາະ ທີ່ເຂົ້າມາເຄື່ອນໄຫວຢູ່ໃນປະເທດລາວຂອງພວກເຮົານີ້ ມັນອາດຈະກາຍເປັນພວກກໍ່ອາຊະຍາກຳກໍເປັນໄປໄດ້, ໂດຍສະເພາະແມ່ນຖ້າເຫັນຄົນຕ່າງປະເທດທີ່ເຂົ້າມາເຄື່ອນໄຫວແບບມັນຜິດປົກກະຕິນະ, ມັນມີຈຳນວນຫຼາຍ ແລະ ການທ່ຽວເຂົ້າທ່ຽວອອກນະ ທີ່ຜິດປົກກະຕິນັ້ນ ກະລຸນາແຈ້ງໄປຍັງເຈົ້າໜ້າທີ່ທີ່ກ່ຽວຂ້ອງນັ້ນໃຫ້ຮັບຊາບ ເພື່ອເພິ່ນຈະໄດ້ມາກວດສອບເນາະ ແລະ ກໍສາມາດແກ້ໄຂສະຖານະການນັ້ນໃຫ້ມັນທ່ວງທັນກັບເຫດການໄດ້ເດ້. ມັນເປັນແນວນັ້ນເດ້. ອັນນັ້ນອີກອັນໜຶ່ງ. ອັນຖັດມາ ການເຂັ້ມງວດ ແລະ ກໍການເພີ່ມການຈັບກຸມຄຸມຂັງພວກຕົ້ມຕຸນ ພວກແກ້ງອາຊະຍາກຳ ກໍ່ອາຊະຍາກຳຜ່ານລະບົບອອນລາຍຂອງລັດຖະບານລາວໃນປັດຈຸບັນນີ້ ກໍສ້າງສຽງໄດ້ຊື່ນຊົມຈາກນານາຊາດໄດ້ເປັນຢ່າງດີເດ້ທ່ານຜູ້ຊົມ, ໄດ້ເປັນຢ່າງດີ ແລະ ກໍເຮັດໃຫ້ນານາຊາດນັ້ນເກີດຄວາມເຊື່ອໝັ້ນຕໍ່ປະເທດລາວຂອງພວກເຮົາຫຼາຍຂຶ້ນໄດ໋ ໃນການເອົາຈິງເອົາຈັງກ່ຽວກັບການປາບປາມກຸ່ມແກ້ງກໍ່ອາຊະຍາກຳຜ່ານລະບົບອອນລາຍນີ້, ພວກຕົ້ມຕຸນອີ່ຫຍັງຕ່າງໆນີ້, ພວກແກ້ງ call center ພວກນີ້ ກໍໄດ້ຮັບການຊື່ນຊົມຈາກພາກສ່ວນທີ່ກ່ຽວຂ້ອງ ບໍ່ວ່າຈະເປັນປະເທດບ້ານໃກ້ເຮືອນຄຽງອີ່ຫຍັງຕ່າງໆ ໂອ້ ກໍສະແດງຄວາມຊົມເຊີຍເດ້. ລວມທັງປະຊາຊົນໃນບັນດາປະເທດເພື່ອນບ້ານນະ ກໍສະແດງຄວາມຊົມເຊີຍ ແລະ ກໍຂອບອົກຂອບໃຈມາຍັງເຈົ້າໜ້າທີ່ຂອງປະເທດລາວນີ້ ໂອ້ ໄດ້ເອົາໃຈໃສ່ເປັນພິເສດ. ຫຼາຍຄັ້ງກໍບອກວ່າ ໂອ້ ຍິງມັນຖິ້ມໂລດກໍມີ ໂອ້ ແຕ່ບໍ່ເຖິງຂັ້ນນັ້ນເນາະ, ເຮົາຈັບກຸມຄຸມຂັງແລ້ວກໍສົ່ງກັບປະເທດຕົ້ນທາງ, ອັນນີ້ກໍຈະເປັນການດີທີ່ສຸດເນາະທ່ານຜູ້ຊົມເນາະ. ແລະ ທີ່ສຳຄັນອີກຢ່າງໜຶ່ງກໍເປັນທີ່ໜ້າສັງເກດວ່າ ເປັນຫຍັງ ເຮົາມາຕັ້ງຄຳຖາມນຳກັນ ເປັນຫຍັງພວກແກ້ງ call center ເຫຼົ່ານີ້ ຫຼືວ່າກຸ່ມຄົນເຫຼົ່ານີ້ນະ ຈຶ່ງຕ້ອງເຂົ້າມາປະເທດລາວ ແລ້ວກໍໃຊ້ປະເທດລາວນີ້ເຄື່ອນໄຫວໃນການຕົວະຍົວະຫຼອກລວງຜ່ານລະບົບອອນລາຍ ຫຼືວ່າມາຕັ້ງແກ້ງ call center ຢູ່ໃນປະເທດລາວເຮົານີ້ນະ ເປັນຄຳຖາມໃຫຍ່ໆເລີຍທ່ານຜູ້ຊົມ ວ່າເປັນຫຍັງເນາະ? ເປັນຍ້ອນກົດໝາຍຂອງພວກເຮົານີ້ມັນບໍ່ສັກສິດບໍ? ມັນບໍ່ເດັດຂາດບໍ? ມັນບໍ່ເຂັ້ມງວດບໍ? ມັນບໍ່ມີການລົງໂທດແບບເອົາຈິງເອົາຈັງບໍ? ອັນນີ້ເຮົາກໍຕ້ອງຕັ້ງຄຳຖາມນຳກັນ. ຫຼືມັນມີເຈົ້າໜ້າທີ່ທີ່ກ່ຽວຂ້ອງຂອງທາງການລາວນີ້ນະ ອັນນີ້ຈຳນວນໜຶ່ງໃດ໋ ຈຳນວນໜຶ່ງ ເຂົ້າໄປມີສ່ວນກ່ຽວຂ້ອງກັບແກ້ງ call center ເຫຼົ່ານີ້ບໍ? ກັບພວກກຸ່ມເຮັດຜິດເຫຼົ່ານີ້ບໍ? ອັນນີ້ມັນກໍຕ້ອງເບິ່ງເນາະ. ມັນສາມາດຊື້ຈ້າງຈອບອອຍໄດ້ແບບງ່າຍດາຍບໍ່? ອັນນີ້ເຮົາກໍຕ້ອງເບິ່ງ. ຫຼືປະຊາຊົນລາວເຮົານີ້ບໍ່ສົນໃຈກ່ຽວກັບສິ່ງທີ່ມັນເກີດຂຶ້ນບໍ່? ອັນນີ້ກໍສິ່ງທີ່ຢາກຕັ້ງຄຳຖາມຮ່ວມກັນເນາະ. ເຮົາລອງມາແລກປ່ຽນຄຳຖາມນຳກັນລອງເບິ່ງເນາະ. ມັນເກີດຈາກລະບົບກົດໝາຍຂອງພວກເຮົາບໍ່ເຂັ້ມງວດບໍ່ເນາະ? ຄັນມັນເປັນແນວນັ້ນແຫຼະ ເຮົາຊິມີວິທີການແກ້ໄຂແນວໃດເນາະ? ອັນນີ້ຂໍຝາກໄວ້ໃຫ້ພິຈາລະນານຳກັນເນາະ. ແຕ່ວ່າຂ້າພະເຈົ້າກໍຂໍສະແດງຄວາມຊົມເຊີຍອີກເທື່ອໜຶ່ງເນາະ. ແທ້ໆເລີຍ ຈາກໃຈຈິງເລີຍ ຈາກໃຈຈິງຂອງຂ້າພະເຈົ້າເລີຍ ເພາະວ່າຂ້າພະເຈົ້າເອງກໍເປັນຄົນໜຶ່ງເນາະ ທີ່ໄດ້ຮັບຜົນກະທົບຈາກພວກແກ້ງ call center ນີ້ນະ. ມັນເຄີຍໂທມາຫາຂ້າພະເຈົ້າ ໂທມາຫາ ໂດຍສະເພາະແມ່ນມັນກໍບອກວ່າເບີໂທລະສັບຂອງຂ້າພະເຈົ້ານີ້ ບັນຊີທະນາຄານຂອງຂ້າພະເຈົ້ານີ້ ວ່າມັນເປັນແນວນັ້ນແນວນີ້ ເບີໂທລະສັບຂອງຂ້າພະເຈົ້ານີ້ມັນຊິໝົດອາຍຸແລ້ວ ຫຼືອີ່ຫຍັງຕ່າງໆນີ້ ຂ້າພະເຈົ້າເຈີຢູ່ສອງສາມເທື່ອເນາະ. ແຕ່ມັນກໍຕົວະຂ້າພະເຈົ້າບໍ່ໄດ້ເນາະ ເພາະຂ້າພະເຈົ້າເອງກໍບໍ່ຫຼົງເຊື່ອມັນງ່າຍໆຢູ່ແລ້ວ. ທີ່ສຳຄັນຂ້າພະເຈົ້າກໍຄ່ອນຂ້າງຮູ້ທັນແດ່ ກໍເລີຍບໍ່ໄດ້ຮັບຜົນກະທົບ ແລະກໍບໍ່ເກີດຄວາມເສຍຫາຍຕໍ່ໂຕຂອງຂ້າພະເຈົ້າເອງ. ແຕ່ວ່າຄັນເປັນຜູ້ອື່ນເດ້ເນາະ ໂດຍສະເພາະແມ່ນປະຊາຊົນຄົນຕາດຳໆທີ່ຢູ່ເຂດຫ່າງໄກສອກຫຼີກ ຢູ່ເຂດຊົນນະບົດຫັ້ນນະ ຜູ້ທີ່ຮູ້ເທົ່າບໍ່ເຖິງການ ຜູ້ທີ່ຮູ້ປໍປູປາປາ ຜູ້ທີ່ອີໂໜອີເໜຫັ້ນນະ ເຫັນເຂົາເຈົ້າເວົ້າມາແນວນັ້ນແນວນີ້ ກໍເຊື່ອ ຫຼົງເຊື່ອເຂົາເຈົ້າຫັ້ນນະ. ມັນຊິເກີດຄວາມເສຍຫາຍຫຼາຍປານໃດທ່ານຜູ້ຊົມ? ເຮົາລອງມາຄິດນຳກັນລອງເບິ່ງເນາະ ແລະເຮົາຊິແກ້ໄຂແນວໃດເນາະ ແກ້ໄຂແນວໃດ? ຂ້າພະເຈົ້າເຊື່ອແນ່ວ່າການຈັບກຸມຄຸມຂັງຢ່າງດຽວນະ ມັນບໍ່ພຽງພໍເດ້ທ່ານຜູ້ຊົມ ເພາະວ່າເຮົາຈັບໝົດກຸ່ມນີ້ແລ້ວ ມັນຈະມີກຸ່ມໃໝ່ມາຕະຫຼອດໆອີກ ເຫັນບໍ່? ມັນເປັນແນວນັ້ນເດ້. ສິ່ງທີ່ຂ້າພະເຈົ້າຄິດວ່າມັນໜ້າຈະເຮັດໃຫ້ມັນໝົດໄປນີ້ ຄືກົດໝາຍຕ້ອງເດັດຂາດ ຕ້ອງສັກສິດ. ຄັນວ່າມີການກຳນົດໂທດໃນກົດໝາຍນີ້ນະ ບໍ່ວ່າຈະມີການປັບໃໝໃສ່ໂທດໃນສະຖານໜັກກໍດີ ມີການຈັບກຸມຄຸມຂັງກໍດີນີ້ ຫຼືວ່າເຖິງຂັ້ນ ຄັນວ່າມັນໂທດໜັກອີ່ຫຼີກໍເຖິງຂັ້ນປະຫານຊີວິດນີ້ ຄວນບັງຄັບໃຊ້ກົດໝາຍໃຫ້ມັນເຂັ້ມງວດໄດ໋ ແລ້ວມັນຊິເຮັດໃຫ້ພວກແກ້ງ call center ເຫຼົ່ານີ້ນະ ຢ້ານກົວຕໍ່ກົດໝາຍຂອງປະເທດລາວ ແລະມັນຊິບໍ່ໃຊ້ປະເທດລາວນີ້ເປັນຖານການຕົວະຍົວະຫຼອກລວງອີ່ຫຍັງຕ່າງໆນີ້ນະ ຕາມທີ່ຂ້າພະເຈົ້າຄິດ ມັນໜ້າຈະເປັນແນວນັ້ນ. ຍົກຕົວຢ່າງປະເທດສິງກະໂປເປັນຕົ້ນ ຂ້າພະເຈົ້າຄິດວ່າປະເທດສິງກະໂປນີ້ເປັນປະເທດໜຶ່ງໃດ໋ທີ່ເຂັ້ມງວດ ເນາະ ທີ່ມີກົດໝາຍສັກສິດ ທີ່ມີກົດໝາຍເຂັ້ມງວດນະ. ເພາະສະນັ້ນ ການເຮັດຜິດກົດໝາຍນີ້ມັນຈຶ່ງມີໜ້ອຍເນາະ ເຫັນບໍ່ ມັນເປັນແນວນັ້ນເດ້. ເຮົາກໍລອງເອົາແບບນັ້ນລອງເບິ່ງ ລອງເອົາແບບປະເທດສິງກະໂປກໍດີ ລອງເອົາແບບປະເທດຫວຽດນາມກໍດີ ລອງເອົາແບບປະເທດຈີນກໍດີເນາະ ເລື່ອງການບັງຄັບໃຊ້ກົດໝາຍນີ້ ຂ້າພະເຈົ້າເຊື່ອແນ່ວ່າພວກແກັງຄໍເຊັນເຕີນີ້ນະ ໝົດແນ່ນອນທ່ານຜູ້ຊົມ ໝົດແນ່ນອນ. ແລະມັນຊິເຮັດໃຫ້ພວກທີ່ຄິດຈະເຂົ້າໄປຮ່ວມຂະບວນການທີ່ຢາກໄດ້ເງິນແບບງ່າຍໆຫັ້ນນະ ຫາເງິນແບບງ່າຍໆ ໄປຕົວະຍົວະຫຼອກລວງຄົນອື່ນນັ້ນ ມັນກໍຊິບໍ່ກ້າອີກ ເຫັນບໍ່? ມັນກໍຊິບໍ່ກ້າ ເຫັນບໍ່? ມັນເປັນແນວນັ້ນເດ້ເນາະ. ຄັນບໍ່ດັ່ງນັ້ນແລ້ວ ໂອ້ຍ ມັນກໍຊິແບບຊີ້ຕໍ່ໄປເນາະ ມັນກໍຈັກໜ້ອຍກໍຈັບຢູ່ຫັ້ນຢູ່ນີ້ ຈັບຢູ່ຫັ້ນ ບໍ່ໝົດຈັກເທື່ອເດ້ທ່ານຜູ້ຊົມເນາະ. ອັນນີ້ຂ້າພະເຈົ້າຂໍຝາກໄວ້ໃຫ້ຄິດນຳກັນເນາະທ່ານຜູ້ຊົມເນາະ. ສະບາຍດີ.